ດີທຸກໆຄົນທີ່ກຳລັງຕິດຕາມເພຈຄວາມຮູ້ກ່ຽວກັບໄອທີ. ມື້ນີ້ເພຈຄວາມຮູ້ກ່ຽວກັບໄອທີເນາະ ຈະມາແນະນຳວິທີການເຂົ້າຕາຕະລາງ ເຂົ້າເບິ່ງຕາຕະລາງເນາະ ຂອງໂຮງຮຽນມະຫາວິທະຍາໄລສາຂາແຂວງກວາງຕຸ້ງເນາະ. ກ່ອນອື່ນໝົດເນາະ ກ່ອນເຮົາຈະເຂົ້າເບິ່ງຕາຕະລາງເນາະ ເຮົາຈະມີ ເພິ່ນແມ່ນເນາະ ກົກກົກ ເພື່ອເຂົ້າເບິ່ງເນາະ ກົກກົກ ກໍຄືກູໂກິນຫັ້ນແຫຼະເນາະ. ເຮົາຄລິກເຂົ້າໄປທີ່ກົກກົກເລີຍເນາະ ເປີດໜ້າໃຫຍ່ ພິມຄຳວ່າ beta.kontum.udn.vn ເອັນເຕີເນາະ ເຂົ້າໄປ ເຮົາກໍຈະເຫັນເນາະ ເວັບຂອງໂຮງຮຽນເນາະ ໂຮງຮຽນມະຫາວິທະຍາໄລດານັງ ສາຂາແຂວງກວາງຕຸ້ງເນາະ. ຢູ່ເທິງນີ້ກໍຂຽນວ່າ ຈັງຈູ ຈັງຈູກໍຄືໜ້າທຳອິດເນາະ ລິກຕວນກໍຄືຕາຕະລາງໃນອາທິດນີ້ເນາະ ໃນແຕ່ລະອາທິດເນາະ. ເທີຄົວບຽວ ອັນນີ້ຕາຕະລາງທີ່ເຮົາຈະເຂົ້າເບິ່ງເນາະ ຕົວນີ້ເນາະ ເທີຄົວບຽວຕົວນີ້. ໃນເທີຄົວບຽວນີ້ຈະມີສອງທາງເບິ່ງເນາະ ເບິ່ງໂດຍກົງຢູ່ທາງໜ້າເວັບນີ້ເລີຍເນາະ ຫຼືວ່າເຮົາຈະເບິ່ງຢູ່ທີ່ດາວຕາວກໍມີເນາະ. ເຮົາເລື່ອນລົງມານີ້ ເຮົາຈະເຫັນເທີຄົວບຽວ ເຮົາສາມາດຄລິກເຂົ້າໄປຢູ່ທີ່ເທີຄົວບຽວນີ້ເລີຍເນາະ ຄລິກເຂົ້າໄປປຸບ ເຮົາເລື່ອນເມົາສ໌ເຮົາລົງມາເນາະ ເລື່ອນລົງ ເລື່ອນລົງ ເຮົາກໍຈະເຫັນຫົກຫົວຂໍ້ເນາະ ຢູ່ນີ້ເນາະ ກໍຄືລິກໄຈ້ຢາງບຽນ ລິກໄຈ້ຢາງບຽນເນາະ. ນີ້ຈະເປັນຕາຕະລາງຂອງອາຈານເພິ່ນຊິສອນເນາະ ແລະ ຕົວນີ້ຕົວທີສອງເນາະ ຫົວຂໍ້ທີສອງນີ້ກໍຢາງບຽນທິນຢາງຫາງຕອນເນາະ. ຢາງບຽນທິນຢາງຫາງຕອນນີ້ກໍຄືຕາຕະລາງຂອງອາຈານທີ່ວ່າຂຶ້ນມາສອນໃນແຕ່ລະອາທິດເນາະ ວ່າອາຈານນີ້ກໍແມ່ນອາຈານມາຈາກດານັງເນາະ ກູເຍີນ ເຫວບໍເນາະ ຂຶ້ນມາສອນເນາະ. ຕົວນີ້ເກຮວກຕຸກເຕີບເນາະ ເກຮວກຕຸກເຕີບນີ້ກໍແຜນການຮຽນເນາະ ເຮົາກໍສາມາດເຂົ້າເບິ່ງໃນນີ້ໄດ້ເນາະ. ແຕ່ວ່າມື້ນີ້ເນາະ ຈະມາແນະນຳກ່ຽວກັບການເຂົ້າເບິ່ງຕາຕະລາງເນາະ ກໍຄືຕົວນີ້ເນາະ ແຊມເທີຄົວບຽວ ຮອກເຕີບ ເຮີຈິນກຸຍເນາະ. ຕົວນີ້ແມ່ນຕາຕະລາງທີ່ເຮົາຈະເຂົ້າເບິ່ງເນາະ ແລະ ເຮົາຈະຮຽນໃນທຸກໆອາທິດນີ້ເນາະ. ເຮົາລົງມານີ້ເນາະ ຄລິກໃສ່ເທີຄົວບຽວຕົວໄວ້ບົນນີ້ເນາະ ຕົວໄຮບົນນີ້ເນາະ ໃນອາທິດທີ 24 ເນາະ. ຕົວນີ້ຂ້າພະເຈົ້າໄດ້ເຂົ້າເບິ່ງແລ້ວເນາະ ໃນທຸກໆອາທິດຢູ່ນີ້ເນາະ ຖ້າເຮົາເຂົ້າເບິ່ງເນາະ ມັນຈະອັບເດດໃໝ່ທຸກໆວັນສຸກຂອງທ້າຍອາທິດເນາະ. ເຮົາສາມາດເຂົ້າເບິ່ງຢູ່ໃນນີ້ ເຮົາຄລິກເຂົ້າໄປເລີຍເນາະ ເຮົາຈະເຫັນຕາຕະລາງເນາະ. ເຮົາຈະເຂົ້າມາທີ່ນີ້ເນາະ ເລືອກສາຍຮຽນເນາະ. ສົມມຸດຄືຂ້າພະເຈົ້າເນາະ ຮຽນສາຍກາເມື່ອຍຕົງປິນເນາະ ຄືກາສິບເຕເຕ ທີທີເນາະ ນີ້ ຕົວນີ້ ເຮົາເຂົ້າໄປ ຕົວນີ້ຕາຕະລາງຂ້າພະເຈົ້າກໍຍັງວ່າງເນາະ ເພາະວ່າຍັງບໍ່ທັນໄດ້ຮອດເປີດເທີມໃໝ່ ເທີມຮຽນໃໝ່ຈັກເທື່ອເນາະ ເທີມຮຽນໃໝ່ເທື່ອ. ຕົວນີ້ກໍແມ່ນຊົ່ວໂມງຮຽນເນາະ ແຕ່ຊົ່ວໂມງທີ 1 ຮອດຊົ່ວໂມງທີ 10 ເນາະ ແລະ ເວລາຮຽນກໍແມ່ນຢູ່ລຸ່ມນີ້ເນາະ ເບິ່ງຕາມນີ້ເລີຍເນາະ. ສ່ວນນີ້ກໍມື້ຮຽນເນາະ ວັນຈັນ ວັນຄານ ພຸດ ພະຫັດ ສຸກ ເສົາ ອາທິດເນາະ. ສຳລັບຕາຕະລາງຮຽນເນາະ ກໍຈະອອກມາຢູ່ບ່ອນນີ້ເນາະ ຖ້າວ່າມີເນາະ. ອັນນີ້ຕາຕະລາງຍັງວ່າງເນາະ ປະມານເປີດເທີມຮຽນໃໝ່ພຸ້ນແຫຼະ ຈະມີຕາຕະລາງຮຽນເນາະ. ອັນນີ້ແນະນຳໃຫ້ອ້າຍນ້ອງເບິ່ງ ເຂົ້າເບິ່ງຢູ່ນີ້ເນາະ. ສຳລັບວິດີໂອເນາະ ກະສິ້ນສຸດລົງພຽງເທົ່ານີ້ເນາະ. ກ່ອນອື່ນໝົດເນາະ ກໍຂໍຂອບໃຈທຸກໆຄົນທີ່ສະໜັບສະໜູນ ແລະ ຕິດຕາມເພຈນີ້ຕະຫຼອດມາເນາະ. ຫວັງວ່າທຸກຄົນຈະເຫັນຄຸນຄ່າ, ຫວັງວ່າທຸກຄົນເນາະ ຈະເຫັນຂໍ້ມູນເຫຼົ່ານີ້ທີ່ເປັນປະໂຫຍດ, ໄດ້ເຮັດໃຫ້ທຸກຄົນຮູ້ກ່ຽວກັບການເຂົ້າເບິ່ງເວັບໄຊເນາະ. ຕອນນີ້ເນາະ ເພຈຄວາມຮູ້ກ່ຽວກັບໄອທີເນາະ ກໍມີຊ່ອງ YouTube Channel ເປັນຂອງຕົວເອງເນາະ. ຫວັງວ່າທຸກຄົນຈະໄປກົດຕິດຕາມເນາະ Subscribe ໃນເວລາດຽວກັນເນາະ ສາມຢ່າງງ່າຍໆເນາະ ກໍຄື ໄລ ແຊ ແລະ ຄອມເມັນເນາະ ເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເນາະ ເຮັດວິດີໂອຕໍ່ໄປເນາະ. ຂໍຂອບໃຈ.